ໂອ້ຍ ນ້ອງພອນ ນ້ອງພອນຂອງອ້າຍ. ໂອ້ຍ ແອັດໄປຄືບໍ່ຮັບຈັກເທື່ອ. ເຮີ້ຍ ຜູ້ກໍງາມກະດໍ. ເອີຍ ບັກໃດວ່າຊິມາຍາດນ້ອງພອນກູ. ຈັກຊິແລ ເຮັດຈັ່ງໃດໃຜກໍຢາກໄດ້ນ້ອງພອນເຮົາເວີຍ. ເອົາໂລດ ເຫຼືອໃຈແທ້. ຈະໄດ້ສ່ຽວ ມື້ນີ້ເຮົາແອັດເພື່ອນໄປຫາສາວພອນນີ້ ສາວພອນບໍ່ຮັບເຮົານີ້. ຕອນນີ້ ວິທີແນວໃດນີ້ ເຂົາມາບອກສາວພອນມາແດ່ຕິ. ພອນບໍ່ຮັບໂຕບໍ່ສ່ຽວ. ໂອ້ຍ ເຮົາກໍແອັດໄປກັນຈັກເທົ່າໃດເດືອນແລ້ວ. ໂອ້ຍ ສາວພອນນີ້ກະເຫັນວ່າງາມກະ ໂອ້ຍ ບໍ່ຮັບເຮົາຈັກເທື່ອ. ເຮົາໜ້າຕາບໍ່ດີບໍ່ໄດ້ວະ. ນັ້ນສະແດງຄືຍັງຫຼໍ່ຢູ່ເນາະ ສ່ຽວເນາະ. ເອົ້າ ເກົ່າເຮົາຊິເຮົາຂາດກັນແລ້ວ ເລີກກັນມື້ນີ້. ຂະໜາດສາວພອນຍັງບໍ່ຮັບແອັດເຮົາເລີຍ ໃຜຊິກ້າຮັບເຮົາອີກ. ໂອ້ຍ ມຶງຮູ້ຊະບໍ່ ສາວພອນຮັບແອັດບັກອັນນັ້ນແລ້ວ ມັນບໍ່ຕອບນຳມຶງຫັ້ນ. ເອີ ຕິວແຫຼະ ຕິວແຫຼະ ແອັດໄປກ່ອນ. ເຮີ້ຍ ກູມີແຕ່ຄາຕິນີ້ ກູຫຼິ້ນນຳ ເລ່ນບໍ່ໄດ້ແລ້ວ ຈັງຫວະລິຂະສິດເຂົາໄວ. ເບິດແລ້ວບໍ່ສ່ຽວ? ໂອ້ຍ ມັນກໍບໍ່ເບິດແລ້ວເນາະ ກົກເປົ່າເຮົາ. ເຮົາວ່າຊິໂທຖາມສູນຢູນິເທວແລ້ວນີ້ ໃຫ້ໄປບອກສາວພອນໃຫ້ນີ້. ເອີ ເຮົາກໍຢາກໂທຄືກັນ ລາວໂທລະຄົມເຮົາກໍເງິນເບິດ ເຕີມເນັດໃຫ້ແດ່ເດີ. ມຶງເຊົາແລ້ວ.